ສະບາຍດີ. ເອົ້າ ອັນນີ້ຂໍອັນນັ້ນ ອະນຸຍາດຈາກເຈົ້າຂອງດິນສວນເດີ ມື້ນີ້ບ່າວບົວຄຳແຕ່ມາຖ່າຍຄລິບແມ່ ຫຼືວ່າເອື້ອຍເນາະ ເອື້ອຍໃຫຍ່ຂ້ອຍ. ເຈົ້າ ສະບາຍດີເອື້ອຍ ເຈົ້າຊິໄປໃສເອື້ອຍນີ້? ໄປປູກມັນຂ້ອຍແລ້ວ. ປູກມັນ ມີຫຍັງເດໃນອັນນີ້ ໃນກະຍັງກະຕາ ມີຍຸມາຍະ ຊະມີແຕ່ມົດເອື້ອຍ. ໂອ້ ໃນໝາກຖົ່ວເນາະ. ເຈົ້າປູກແລ້ວບໍ່ມັນເອື້ອຍ? ຍັງ. ບໍ່ທັນແລ້ວບໍ່? ຍັງທັນແລ້ວແຫຼະ. ເຈົ້າມີລຳມັນຫຼາຍຢູ່ບໍ່? ໄດ້ຍິນເຂົາເວົ້າວ່າເອື້ອຍຢາກໃຫ້ຂ້ອຍມາຣີວິວ FC ຂາຍລຳມັນ. ມີວ່າຊິມີ ຊິຊື້ໄປທາງພຸ້ນຕິ. ມີພຸ້ນເດ້ ຫຼາຍຢູ່. ໂອ້ ບໍ່ ຫຼາຍຢູ່. ບໍ່ ໃຜຢາກໄດ້ມາເອົາໂລດ. ໂອ້ ມີຫຼາຍເນາະເອື້ອຍເນາະ. ມີຫຼາຍ ມີຫຼາຍ. ເອີ ແລ້ວມັນເຂົ້າມາແລ້ວ ກູອີກແລ້ວບອກ. ອັນນັ້ນ ຈັກຈຸກເຈົ້າຊິຂາຍເອື້ອຍ? ຂາຍເບິດຫັ້ນແຫຼະ. ຂາຍເບິດ ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 10 ປາຍຈຸກ. ໄດ້ແກ່ຄັກແລ້ວ. ແບບນີ້ຫັ້ນເຕັມລົດຫັ້ນ 300,000 ແບບນີ້. ໂອ້ 300,000 ໃຫ້ຊື່ໆກໍຢ້ານບາບເວີຍ. ເອົາ ຈັດຂຶ້ນລົດຂ້ອຍເລີຍ ຈັດຂຶ້ນລົດຂ້ອຍເລີຍ ຂ້ອຍໃຫ້ 300,000 ເລີຍ. ໃຊ້ຂອງເຈົ້າ ຕົວໃດຂອງເຈົ້າ? ຕົວໃດຈຸກບໍ່ຮູ້. ບໍ່ ຕົວໃດຂອງເຈົ້າ? ຮະ ຕົວໃດຂອງເຈົ້າ? ຫັ້ນແຫຼະ ແມ່ນໝົດນັ້ນແຫຼະ. ເອີ ຈັດຂຶ້ນລົດເລີຍ 300,000 ບໍ່ຕ້ອງຫ່ວງ. ອັນນີ້ ອັນນີ້ 300,000 ຜູ້ໃດຕ້ອງການມາໂລດ. ເອີ ໃຫ້ເລີຍ ໃຫ້ເລີຍ. ເອົາ ບໍ່ຮ້ອຍໃດ. ເອີ ເອົາຂຶ້ນລົດເລີຍ ໃຫ້ໂລດ 300,000 ເມືອໃຫ້ເງິນໂລດ ຈວດໂລດ. ງາມກວ່ານີ້ຫັ້ນ ມີແຕ່ວ່າ ບໍ່ ບໍ່ນ້ອງ ເອົາຂຶ້ນມື້ນັ້ນເຫຼືອບໍ່ລົດຫັ້ນ? ໂອ້ ຫັ້ນເດ້. ບໍ່ເຫຼືອ ບໍ່ເຫຼືອ ບໍ່ເຫຼືອ. ເຈົ້າຂອງໜ້າຍຸງແລ້ວ ເຈົ້າຂອງ. ອັນນີ້ຂໍອະນຸຍາດຈາກເຈົ້າຂອງ FC ເພິ່ນ ພີ່ນ້ອງ ແນວນີ້ເພິ່ນວ່າມີລຳມັນຂາຍປະມານ 15 ຈຸກ ເພິ່ນຊິຂາຍ ປະມູນຂາຍວ່າປະມານ 4 ລ້ານເນາະ. ເອີ 4 ລ້ານ. ລົດຫັ້ນໄດ້ໜຶ່ງກໍ 3 ລ້ານ. ມັນບໍ່ແພງໂພດບໍ່ວ່າ 4 ລ້ານ? ເອົາ 2.5 ລ້ານ ເປັນຫຍັງປະມູນຂາຍນີ້? ອັນນີ້ພີ່ນ້ອງ ສວນເພິ່ນໜ້ອຍດຽວນີ້ ເພິ່ນໄດ້ 70 ລ້ານນີ້. ນີ້ ສະນັ້ນຂ້າພະເຈົ້າຈະມາຖອດຖອນບົດຮຽນແລກປ່ຽນເນາະ. ອັນນີ້ມາເບິ່ງວິທີປູກ ໄປເອື້ອຍ ໄປເບິ່ງເພິ່ນປູກແນວໃດ ເພິ່ນຈັ່ງໄດ້ 70 ລ້ານ. ນີ້ພີ່ນ້ອງ ນີ້ມາເບິ່ງນຳກັນນີ້. ອັນນີ້ອາຈານບົວຄຳຍັງມາຖອດຖອນບົດຮຽນນຳລູກນຳຫຼານນີ້ ນີ້ເພິ່ນປູກນີ້ ອັນນັ້ນ 80 ຫຼືວ່າແມັດເອັກ ແມັດໜຶ່ງຕໍ່ເພິ່ນຊື້ປູກນີ້ພີ່ນ້ອງ. ນີ້ເພິ່ນປູກໄປແລ້ວ ເພິ່ນວ່າມັນເພິ່ນນີ້ໄດ້ 70 ລ້ານ ແຕ່ວ່າດິນອາຈານບົວຄຳນີ້ ດິນເຮັກຕາ 5 ໄດ້ຕັ້ງແຕ່ 50 ລ້ານ ແຕ່ວ່າມັນ ຫຼືວ່າມັນເປັນນຳບໍ່ງາມບໍ່ເນາະ ເນາະ ເນາະເອື້ອຍເນາະ. ເນາະເອື້ອຍເນາະ ມັນເປັນນຳດິນບໍ່ງາມເນາະ. ເອີ ຕາຍວ່າ ນີ້ເອື້ອຍເພິ່ນກະຊິຂາຍປະມານ 10 ຈຸກເນາະ ເພິ່ນຊິຂາຍ 10 ຈຸກ 10 ຈຸກນີ້ເພິ່ນຊິຂາຍ 300,000 ຈຸກໜຶ່ງ 300,000 10 ຈຸກກະ 20 ລ້ານເນາະ. ຈັ່ງນັ້ນແຫຼະ ແລ້ວກະມາຂໍລຳມັນນຳຫຼານ ຫຼານສາວເພິ່ນໃຫ້ລົດໜຶ່ງ ນີ້ ລົດໜຶ່ງ ເພິ່ນວ່າຊ່ຳເຈົ້າຊິເອົາໂລດ. ຫັ້ນ ເອີ ຕໍ່ກໍໄດ້ເດ້. ຖືວ່າເພິ່ນໃຫ້ຊ່ຳຊິເອົາໂລດ ລົດໜຶ່ງຫັ້ນ ເຈົ້າຊິແຫຼບ ເຈົ້າຊິຄູນ ເຈົ້າຊິຕັດເມືອຫຍັງກໍແລ້ວແຕ່ເພິ່ນວ່າ. ໂອ້ ຄັນຕັດນີ້ລົດໜຶ່ງນີ້ ຫຼາຍເຕີບເດ້. ເອີ ຄັນຕັດໄວ້ໃຫ້ລົດໜຶ່ງກໍພໍໃຈຢູ່ ເນາະ. ສະນັ້ນຂໍຂອບອົກຂອບໃຈນີ້ ມາຖອດຖອນບົດຮຽນນຳຫຼານເນາະ. ດິນເພິ່ນບໍ່ເຖິງເຮັກຕາ ໄດ້ 70 ລ້ານນີ້ ແຕ່ເພິ່ນປູກແມັດຄູນແມັດ ພີ່ນ້ອງ ຖືວ່າໄດ້ດີມາດຕະຖານເນາະ. ສະນັ້ນຊິເອົາເປັນ ໄປນຳໃຊ້ເປັນບົດຮຽນ. ມາ ມາພີ່ນ້ອງ ມາເບິ່ງນຳກັນ. ນີ້ຊິຂົນລຳມັນ ຂ້ອຍຊິຂົນລຳມັນຂຶ້ນລົດກ່ອນເດີນ້ອຍເດີ. ແລະ ແນ່ໆໆ ປູກໝາກແຕງເວີ້ຍຫັ້ນ ປູກຊະ ບັດໃຫຍ່ຂ້ອຍມາກິນນຳ. ນີ້ພີ່ນ້ອງ ນີ້ບ່າວບົວຄຳກະອອກຮົ້ວມາສວນ ເອົາລຳມັນຄືເກົ່າຜູ້ດຽວ ເມຍກະບໍ່ໄດ້ມາ ລູກກະບໍ່ໄດ້ມາ. ບາດເງິນຫັ້ນເມຍເປັນຜູ້ຖື ບັດວຽກຫັ້ນຜົວເປັນຜູ້ເຮັດເນາະເອື້ອຍເນາະ. ນີ້ລຳມັນພີ່ນ້ອງ ຕົວນີ້ລຳມັນຫຼານເອົາໃຫ້ ນີ້ຂາຍພາລົດກ່ອນ ອັນນີ້ຈະໃສ່ລົດໄຖ ນີ້ ອັນນີ້ຖືວ່າເຕັມຖັງລົດນີ້ກໍຖືວ່າຫຼາຍເຕີບ. ນີ້ ຢຽບລຳມັນເຂົ້າ ໂອ້ຍ ເປັນໂທດແລ້ວ. ຈະເອົາຕົວນັ້ນກ່ອນບໍ່ເວີຍ ຫຼືຈະເອົາຕົວນີ້? ໂອ້ ໂອເຄ ໂອເຄ. ໂອ້ ເພິ່ນໃຫ້ສີ່ຈຸກ ຖືວ່າຫຼາຍ ນີ້ພີ່ນ້ອງ. ສະນັ້ນຂໍຂອບອົກຂອບໃຈນຳລູກນຳຫຼານ ແລ້ວກະຂໍຂອບອົກຂອບໃຈນຳພີ່ນ້ອງທຸກໆທ່ານ ຜູ້ໃຫ້ກຳລັງໃຈ ແລ້ວກະຜູ້ໃຫ້ອຸດໜູນ ຕິດຕາມຊ່ອງຢູທູບບ່າວບົວຄຳ ແລະຕອນນີ້ພີ່ນ້ອງເຮົາມີລຳມັນຂາຍ ເພິ່ນຂາຍນີ້ ລົດໜຶ່ງ 300,000 ບໍ່ຂາຍແພງເນາະ ຕັ້ງຊ່ວຍເຫຼືອພີ່ນ້ອງເຮົາ ຜູ້ໃດບໍ່ມີກະ FC ເຂົ້າມາ ມາຖາມໂລດພີ່ນ້ອງ. ຕອນນີ້ເພິ່ນຕ້ອງການຂາຍ ລົດໜຶ່ງ 300,000 300,000 ພຽງກັບຖັງເດີພີ່ນ້ອງເດີ. ນີ້ເຈົ້າຂອງເພິ່ນນີ້ ເຈົ້າຂອງເສື້ອດຳນີ້ ເພິ່ນມັດພາງໄວ້ໂລດ ຕ້ອງການຂາຍ. ໂອ້ ລຳມັນເພິ່ນຫຼາຍ ຊ່ຳຊິຂາຍປີນີ້.